ສະບາຍດີພີ່ນ້ອງ, ມື້ນີ້ອ້າຍນົກຈະພາພີ່ນ້ອງມາເບິ່ງພາຍຸຖະຫຼົ່ມເຂດຫຼັກ 7 ໄຊຍະບູລີ ເຂດໂຮງງານປຸງແຕ່ງໄມ້ເນາະ. ເມື່ອຄືນນີ້ເວລາ 3 ໂມງເຊົ້າ 3 ໂມງປາຍນີ້ແຫຼະ 3 ໂມງເຊົ້າ ເກີດພາຍຸຖະຫຼົ່ມໄຊຍະບູລີ, ແຕ່ວ່າເຂດເສຍຫາຍໜັກນີ້ແມ່ນເຂດຫຼັກ 7 ນີ້. ມາເບິ່ງໃຫ້ພີ່ນ້ອງໄດ້ເບິ່ງພາບການເສຍຫາຍເລີຍເນາະ. ອັນນີ້ແມ່ນເຂດຕໍ່ໜ້າໂຮງງານຫຼັກ 7. ກໍມີແຕ່ຈຸດນີ້ມັນຖະຫຼົ່ມ ແຕ່ອື່ນກໍບໍ່ເປັນຫຍັງ. ຟ້າຮ້ອງລົມແຮງຂະໜາດຄືນນີ້ນະ. ເຮົາມາເບິ່ງພາບມຸມສູງນຳກັນພີ່ນ້ອງ ວ່າມັນມີຜົນກະທົບກວ້າງຂວາງບໍ່? ເພາະວ່າເຮົາຂີ່ລົດຕາມເສັ້ນທາງ ເຮົາເຫັນໄດ້ທາງຂ້າງ. ບາດນີ້ຈະໃຫ້ພີ່ນ້ອງໄດ້ເບິ່ງພາບມຸມສູງວ່າ ຢູ່ຈຸດໃດທີ່ມັນເກີດຄວາມເສຍຫາຍເນາະ ໃຫ້ພີ່ນ້ອງໄດ້ເບິ່ງ. ອັນນີ້ຄືຫຼັງຄາ ຄືໂຮງງານປຸງແຕ່ງໄມ້ເນາະ. ເບິ່ງຫຼັງຄາເລີຍພີ່ນ້ອງ ຖືວ່າຖືກພາຍຸຖະຫຼົ່ມໜັກເລີຍ. ຕາມເສັ້ນທາງອາດຈະແມ່ນເປັນກະຕູບ ຫຼືວ່າເປັນປ້າຍໂຄສະນາບໍ ຫຼືວ່າເປັນຮົ້ວເນາະ ກໍຖືກພາຍຸພັດເຮັດໃຫ້ລົ້ມ ສັງກະສີເລີກຖອນເນາະ ຕົ້ນໄມ້ ມີບາງບ່ອນຫຼັກໄຟຟ້າກໍຖືກລົ້ມປະມານຈຳນວນໜຶ່ງພີ່ນ້ອງ. ອັນນີ້ເບິ່ງພາບນຳກັນເລີຍ ອາດຈະແມ່ນສິ່ງທີ່ປຸກສ້າງເນາະ ຕາມເສັ້ນທາງມັນປິວມາຂອບເຂດນີ້ເນາະ. ສັງກະສີຈາກໂຮງງານຫຼືບໍ່ ມັນປິວລົງມາ ເພາະວ່າເຫັນຂ່າວແຕ່ເຊົ້າໆເນາະ ອ້າຍນຸກກໍບໍ່ທັນໄດ້ມາທັນ ມາຮອດກໍພໍດີຕອນສວຍ ແລ້ວກໍເຫັນເພິ່ນຮື້ຖອນ ເພິ່ນອະນາໄມຕາມເສັ້ນທາງ ເພື່ອການສັນຈອນໄປມາສະດວກ. ແລ້ວໝົດແລ້ວພີ່ນ້ອງ ອັນນີ້ເບິ່ງພາບລວມໆກັນເລີຍ ສະແດງວ່າຈຸດເສຍຫາຍໜັກໆ ແລ້ວແມ່ນມີແຕ່ໂຮງງານແຫຼະພີ່ນ້ອງເດີ ໂຮງງານປຸງແຕ່ງໄມ້ຢ່າງດຽວເນາະ ເຂດອື່ນບໍ່ມີບັນຫາ. ເພິ່ນຈະເຮັດ ບາງທີນີ້ເພິ່ນເຮັດແບບຊົ່ວຄາວເນາະ ບໍ່ທັນເປັນຖາວອນ ທີ່ໃຫ້ຄວາມໝັ້ນຄົງຂອງມັນບໍ່ແໜ້ນໜາ ເຮັດໃຫ້ພາຍຸຖະຫຼົ່ມ. ຊ່ວງນີ້ກໍເປັນຊ່ວງລະດູຮ້ອນ ຈະມີພາຍຸລະດູຮ້ອນເຂົ້າມາຕະຫຼອດ. ຂໍໃຫ້ພີ່ນ້ອງເຮົາລະມັດລະວັງໃນການດຳລົງຊີວິດ ປົກປັກຮັກສາ ຫຼືວ່າຕິດຕາມເບິ່ງຂ່າວເນາະ. ມັນຈະມີລົມ ມີພາຍຸເຂົ້າມາໃນຊ່ວງນີ້ເນາະ ອາດຈະເກີດຄວາມເສຍຫາຍແກ່ຊັບສິນຂອງທ່ານກໍເປັນໄດ້. ກະໄຊຍະບູລີ ເມື່ອຄືນນີ້ກະໜັກພໍສົມຄວນ ຟ້າຮ້ອງ ຟ້າລົມ ແຕ່ວ່າບໍ່ມີບັນຫາ ມີແຕ່ຈຸດດຽວນີ້ເນາະພີ່ນ້ອງເນາະ. ໃຫ້ພີ່ນ້ອງໄດ້ເບິ່ງ ເພາະວ່າມີຂ່າວວ່າພາຍຸຖະຫຼົ່ມໄຊຍະບູລີວ່າຊັ້ນ. ແອດເອງກໍສົນໃຈຢູ່ ຈຶ່ງມາຖ່າຍຄລິບໃຫ້ພີ່ນ້ອງໄດ້ຮັບຊົມວ່າ ໄຊຍະບູລີກໍມີແຕ່ຈຸດດຽວນີ້ທີ່ເກີດຄວາມເສຍຫາຍໜັກເມື່ອຄືນນີ້ເນາະ. ເສັ້ນທາງນີ້ຈະເປັນເສັ້ນທາງສາຍໃຕ້ ຈາກໄຊຍະບູລີລົງໄປເມືອງພຽງ ເມືອງປາກລາຍ.